ເປັນຈັ່ງໃດ ແຊບບໍ່? ເອົານ້ຳບໍ່? ນ້ຳເຢັນບໍ່? ບໍ່ແລ້ວ. ຕອນນີ້ກະສະພາບຈິດໃຈຍ່ຳແຍ່ເນາະທຸກຄົນເນາະ. ມື້ນີ້ກະບໍ່ໄດ້ຢຸດງານເນາະ ຂ້ອຍໄປເຮັດງານຄືເກົ່າ ແຕ່ວ່າເພິ່ນນີ້ຢຸດ ຢຸດສາມມື້ ໝໍໃຫ້ຢຸດປະມານສາມມື້ນີ້ແຫຼະ. ບໍ່ຈັກແນວຊິເວົ້າແນວຊິວ່າ ເປັນຫຍັງເນາະທຸກຄົນເນາະ ຄົນທີ່ວ່າບໍ່ຢາກໄດ້ລູກ ບໍ່ຢາກໄດ້ເຕົ້ານີ້ນະ ໄດ້ແລ້ວເຂົາໄປຖິ້ມ ໄປຫຍັງ ໄປເຫັນໃນຂ່າວນະ ເຂົາໄປຖິ້ມ ແຕ່ວ່າຄົນທີ່ຢາກໄດ້ນີ້ນະ ຄືບໍ່ໄດ້ເນາະ ທຸກຄົນເຊື່ອບໍ່ວ່າ ຕັ້ງແຕ່ເມຍຂ້ອຍທ້ອງມານີ້ສາມລອບນີ້ເນາະ ແລ້ວກໍທຸກລອບນີ້ຄືແທ້ງເບິດ ມາລອບທີສາມນີ້ ລອບລ່າສຸດນີ້ ຂ້ອຍກໍທຳໃຈໄວ້ແຫຼະ ຕອນປະມານເດືອນໜຶ່ງຫາສອງເດືອນແລກ ທຳໃຈໄວ້ກໍວ່າຄືຊິບໍ່ຢູ່ແຫຼະເນາະ ເພາະວ່າເຄີຍແທ້ງ ແລ້ວກໍຕໍ່ມາຄືໄປຫາໝໍນັ້ນແຫຼະ ແຕ່ກໍຜ່ານມາສາມເດືອນແລ້ວ ຄືດີໃຈແລ້ວ ຕອນນັ້ນຕັ້ງໃຈວ່າຕ້ອງຢູ່ ລອບນີ້ຕ້ອງຢູ່ ຕ້ອງໄດ້ ເພາະວ່າສາມເດືອນນີ້ເດ້ ສາມເດືອນແລ້ວກໍອີກປະມານວັນທີ 9 ນີ້ ສິ້ນເດືອນແລ້ວ ວັນທີ 9 ນີ້ກໍເປັນ 4 ເດືອນ ໄປຫາໝໍກໍຄືວ່າໄປຫາໝໍຕະຫຼອດເນາະທຸກຄົນ ຂ້ອຍຊິໃຫ້ເບິ່ງ ອັນນີ້ຄືຢາເນາະ ຢາທຸກຢ່າງເລີຍທີ່ຂ້ອຍໄປຫາໝໍນະ ຄວາມທີ່ວ່າຂ້ອຍຢາກໄດ້ຫັ້ນນະ ຄວາມທີ່ຂ້ອຍຢາກຮັກສາໄວ້ໃຫ້ດີ ແຕ່ວ່າກໍຄືບໍ່ໄດ້ ອັນນີ້ເປັນສ່ວນໜຶ່ງຊື່ໆເດີທຸກຄົນເດີ ອັນນີ້ເປັນສ່ວນໜຶ່ງ ຢາ ອັນນີ້ຢາຈາກໂຮງພະຍາບານຫົວສ່ຽວ ອັນນີ້ໂຮງພະຍາບານກາງ ປຶ້ມນັດອີ່ຫຍັງມີເບິດທຸກຢ່າງ ຄືໄປມາເບິດນະ ຈາກທີ່ວ່າມີໃຜແນະນຳຂ້ອຍມາວ່າໄປໂຮງບານນັ້ນດີ ໄປໂຮງບານນີ້ດີ ຂ້ອຍດີ ແຕ່ວ່າມັນບໍ່ໄດ້ກ່ຽວກັບໂຮງບານເນາະ ມັນກ່ຽວກັບສຸຂະພາບເມຍຂອງຂ້ອຍເອງຫັ້ນແຫຼະ. ຂ້ອຍແຂງແຮງ. ໄປຫາໝໍນີ້ ຂ້ອຍຢາກຮັກສາລູກຂ້ອຍໄວ້ນີ້ ເບິດໝື່ນກວ່າບາດ ສະເພາະແຕ່ສາມເດືອນນີ້ເດ້ ສາມເດືອນນີ້ເບິດໝື່ນກວ່າບາດ. ມາຝາກ. ທັງໄປຝາກ ແລ້ວກໍທັງໄປກວດຫັ້ນກວດນີ້ ທຸກຢ່າງນະ ເບິດໝື່ນກວ່າບາດ. ອັນນີ້ກໍຊິເປັນໃບເສັດ ໃບເສັດທີ່ຂ້ອຍໄປຫາໝໍຫັ້ນນະ ຄວາມຢາກໃຫ້ລູກຢູ່ນຳນະ ຄວາມຢາກໄດ້ນະ ເວົ້າງ່າຍໆ ຄືຢາກໄດ້ຫັ້ນແຫຼະເນາະ. ອັນນີ້ໃບກວດກໍຄືປົກກະຕິດີທຸກຢ່າງເລີຍ ກໍໝໍບອກວ່າປົກກະຕິດີທຸກຢ່າງ. ອັນນີ້ໃບເສັດ 500 1000 ໄປຫາໝໍລອບແລກກໍຄືໄປກວດເບິ່ງຄວາມຜິດປົກກະຕິຫັ້ນແຫຼະເນາະ. ຕອນນັ້ນໄປລອບແລກເບິດ 3000 ລອບສອງອີກກໍເບິດອີກປະມານ 2000 ກວ່າເນາະ 2000 ກວ່າເຖິງ 3000 ນີ້ແຫຼະ. ແລ້ວກໍໄປລ່າສຸດນີ້ໄປໂຮງພະຍາບານກາງ ໄປຝາກ ແລ້ວກໍໄປທຸກສິ່ງທຸກຢ່າງນັ້ນແຫຼະ ເບິດປະມານ 4000 ເນາະ. ກໍລວມໆແລ້ວກໍປະມານໝື່ນໜຶ່ງ ໝື່ນກວ່ານີ້ແຫຼະ. ຄືຂ້ອຍຕຽມແບບທຸກຢ່າງເລີຍເນາະ ວາງແຜນກັນໄວ້ທຸກຢ່າງເລີຍວ່າ ຄືໝໍບອກວ່າອັນໄດ້ກໍປະມານເດືອນຫຍັງກໍ 14 ວັນທີ 10 ວັນທີ 13 13 ກຸມພາ. ເອີ 13 ກຸມພາ. ອັນນີ້ມີແຕ່ໃບເສັດຢາທັງນັ້ນ ມີແຕ່ກິນຢາຕະຫຼອດ. ໝໍບອກວ່າກຳນົດຄອດນະປະມານວັນ 13 ເດືອນ 2 ເດືອນ 2 ວັນທີ 13 ແຕ່ກະໄປບໍ່ຮອດຝັ່ງເນາະ ໄປບໍ່ຮອດຝັ່ງ. ພວກແຟ້ມເອກະສານນີ້ຂ້ອຍຊື້ມາໄວ້ເບິດເລີຍ. ແຟ້ມເອກະສານເວລາຊິໄປຫາໝົດຫາໝໍນະ ໃສ່ນີ້ແລ້ວກໍຫິ້ວໄປເລີຍ ມັນສະດວກສະບາຍນະ. ຊື້ມາໄວ້ສອງອັນ. ອັນນີ້ຊິຊື້ມາໄວ້ໃສ່ແຟ້ມ ອັນສຳລັບໃບເສັດຈ່າຍເງິນເນາະ ຊິໄປຂຶ້ນກັບປະກັນສັງຄົມ ແລະ ຊິໄປເບີກກັບປະກັນສັງຄົມ. ແຕ່ວ່າຕອນນີ້ກໍຄືຊິບໍ່ໄດ້ແຫຼະ ບໍ່ໄດ້ໄປແລ້ວ. ແລ້ວກໍຊິເປັນໃບໝໍນັດ ໝໍນັດເດືອນນີ້ເທື່ອໜຶ່ງ ວັນທີ 31 ຈັກໜ້ອຍເນາະ ແມ່ນບໍ່? ແລ້ວກໍວັນທີ 7 ກັບວັນທີ 9 ວັນທີ 7 ເດືອນ 9 ເອີ ແລ້ວກໍວັນທີ 20 ກວ່າ ແຕ່ວ່າຍັງບໍ່ໄດ້ໂທໄປບອກເພິ່ນເນາະ ຍັງບໍ່ໄດ້ໂທໄປຍົກເລີກເພິ່ນ. ຈັກຊິເຮັດຈັ່ງໃດເນາະ? ໝໍເພິ່ນກໍຖາມເດ້ ໝໍເພິ່ນຖາມວ່າປົກກະຕິສາມເດືອນນີ້ຊິບໍ່ແທ້ງ ເພິ່ນວ່າ ປົກກະຕິສາມເດືອນຊິບໍ່ແທ້ງ ໄປເຮັດຫຍັງມາ ເພິ່ນວ່າ. ກໍຄືບໍ່ໄດ້ເຮັດຫຍັງເນາະ ກໍຄືຖາມວ່າຍ່າງບໍ່? ຍ່າງ. ຖາມວ່າຢືນບໍ່? ຢືນ. ທັງຍ່າງທັງຢືນເຮັດວຽກເນາະ ເຮັດຕັ້ງແຕ່ 11 ໂມງຈົນຮອດ 4 ທຸ່ມ. ບາງຄົນກໍວ່າເປັນຍ້ອນຍ່າງດຸບໍ່ ເປັນຍ້ອນຢືນດຸ ມັນກໍມີສ່ວນບໍ່ໄດ້ ຂ້ອຍກໍບໍ່ເຂົ້າໃຈ ຂ້ອຍກໍ ມັນເປັນຄັ້ງແລກຂອງຂ້ອຍຄືກັນເນາະ ຈັກຊິເວົ້າຈັ່ງໃດ. ເວລາໄປຫາໝໍ ໝໍກໍບອກວ່າມົດລູກປົກກະຕິ ລູກກໍປົກກະຕິ ຫົວໃຈເຕັ້ນປົກກະຕິ ແຂງແຮງ. ຄືໄປຫາໝໍກໍປົກກະຕິທຸກຢ່າງຫັ້ນນະ. ຄືຂ້ອຍກໍມີຄວາມຫວັງແຫຼະຕອນນັ້ນ ຄືຊິບໍ່ແທ້ງແບບລອບທີ່ຜ່ານມາດອກ ມີຄວາມຫວັງທຸກສິ່ງທຸກຢ່າງແລ້ວ. ກໍຄືໄປເຮັດວຽກປົກກະຕິມື້ນັ້ນ ປະມານເລີກງານປະມານ 4 ທຸ່ມ ເພິ່ນບອກວ່າເພິ່ນປວດຫົວບາດ ປວດຫົວແລ້ວກໍຂ້ອຍໄປຊື້ຢາມາໃຫ້ກິນ. ພໍມື້ອື່ນເຊົ້າມາຂ້ອຍກໍໄປເຮັດງານຄືເກົ່າ. ພໍຂ້ອຍຫຼົບມາ ເພິ່ນບອກວ່າເພິ່ນແທງ ຂ້ອຍກໍຕອນນັ້ນນະຄືຄິດຫຍັງບໍ່ອອກເລີຍ. ຂ້ອຍກໍຫຼົບໄປຮ້ານອີກ ໄປຫຼົບໄປຮ້ານເທື່ອໜຶ່ງເນາະ ເພາະວ່າຕ້ອງໄດ້ໄປລາງານ. ແລ້ວກໍຕອນນັ້ນກໍຄືໃຈຂ້ອຍບໍ່ໄດ້ຢູ່ນຳງານແລ້ວ ຂ້ອຍຢືນເຮັດງານຢູ່ ກໍໃຈຂ້ອຍບໍ່ໄດ້ຢູ່ເຮັດງານແລ້ວ. ຈາກຄົນໜຶ່ງທີ່ວ່າຂ້ອຍເວົ້າໄດ້ເລີຍວ່າຂ້ອຍນີ້ເປັນຄົນທີ່ເຮັດງານເກັ່ງທີ່ສຸດເນາະ ເຮັດງານເກັ່ງເລີຍແຫຼະ ເຮັດຫຍັງກໍປຸບປຸບປັບແລ້ວ ແຕ່ວ່າມື້ນັ້ນນະຊຶງໄປເລີຍ ເຮັດຫຍັງບໍ່ໄດ້ເລີຍ ກໍເລີຍອອກມາເລີຍ ລາງານມາເລີຍ ແລ້ວກໍພາເພິ່ນໄປໂຮງໝໍ. ລາງານຄຶ່ງວັນ. ບໍ່ຈັກຄຳຊິເວົ້າເນາະ ຂ້ອຍກໍ ມື້ຄືນນີ້ກໍຈົນນອນບໍ່ຫຼັບເນາະ ຄິດຫຼາຍນະ ກໍປານນັ້ນ. ຈາກທີ່ວ່າເຮົາເຄີຍຄິດໄວ້ ເຄີຍຝັນໄວ້ເນາະ ເວົ້າກັນວ່າຫຍັງ ໄດ້ລູກຊິເມືອບ້ານຫັ້ນນະທຸກຄົນ ຊິເມືອບ້ານແລ້ວ ຫຼັງຈາກທີ່ຄອດຢູ່ນີ້ເນາະ ປະມານເດືອນ 2 ວັນທີ 13 ແລ້ວວ່າຊິລ້ຽງຢູ່ນີ້ປະມານ 4-5 ເດືອນ ແລ້ວກໍຊິເອົາເມືອບ້ານ ເມືອໃຫ້ອີ່ແມ່ ເມືອໃຫ້ແມ່ຂ້ອຍລ້ຽງຫັ້ນນະ. ເພາະວ່າແມ່ເພິ່ນນະຫຼານຫຼາຍແລ້ວນະ ບໍ່ຢາກໃຫ້ລ້ຽງ ເພາະວ່າຫຼານລາວຫຼາຍຢູ່ໃນເຮືອນ ກໍເລີຍຊິໄປໃຫ້ແມ່ຂ້ອຍລ້ຽງ. ແມ່ຂ້ອຍກັບພໍ່ຂ້ອຍກໍດີໃຈເດ້ເນາະ ຊິໄດ້ຫຼານ ດີໃຈຊິໄດ້ຫຼານ. ຂ້ອຍໂທມາບອກ ຂ້ອຍໂທມາບອກເພິ່ນ ຫຼານບໍ່ຢູ່ນຳເດີ ຂ້ອຍວ່າ. ມັນກໍບໍ່ຈັກແນວເວົ້າເລີຍເນາະ. ກໍຄືເສຍໃຈນັ້ນແຫຼະທຸກຄົນເນາະ. ອີ່ແມ່ລາວກໍເສຍໃຈວ່າຊິໄດ້ຫຼານນັ້ນແຫຼະ ແຕ່ກໍບໍ່ໄດ້. ຂ້ອຍກໍແບບມັນດັບໄປເລີຍທຸກຄົນ ແບບຄວາມຝັນທີ່ເຮົາຕັ້ງໄວ້ນະ ວ່າຊິເຮັດແບບນີ້ເຮັດຈັ່ງຊີ້ນະ ແຕ່ຢູ່ໆແບບມັນດັບໄປເລີຍຊີ້ນະ. ຫາທາງອອກບໍ່ພໍ້ເລີຍບັດນີ້. ຫຼາຍຄົນກໍແນະນຳຢູ່ໃຫ້ໄປເຮັດແນວນັ້ນແນວນີ້ເນາະ ຍັງຊິຢູ່ນຳ. ແລ້ວກໍຈັກຊິເຮັດຈັ່ງໃດຕໍ່ໄປ ຂ້ອຍກໍບໍ່ເຂົ້າໃຈຄືກັນ. ມັນບໍ່ແມ່ນລອບນີ້ລອບດຽວເລີຍ ສາມລອບນີ້ແຫຼະ. ຄົນທີ່ວ່າບໍ່ຢາກໄດ້ນະ ຄືວ່າໄດ້ເນາະ ແຕ່ວ່າຄົນທີ່ວ່າຢາກໄດ້ ຢາກມີລູກນີ້ຍາກແທ້ເນາະ ຍາກອີ່ຫຼີ. ການທີ່ວ່າເດັກນ້ອຍຜູ້ໜຶ່ງຊິໄດ້ເກີດມາເປັນຄົນເປັນລູກຜູ້ໜຶ່ງນີ້ນະ ເກີດມາເປັນໂຕຄົນນີ້ ມັນບໍ່ໄດ້ແມ່ນເລື່ອງງ່າຍໆເດ້. ບໍ່ແມ່ນວ່າເອົາລູກເອົາຜົວເອົາເມຍແລ້ວມັນຊິເກີດມາເປັນຄົນເນາະ ບໍ່ແມ່ນເນາະ. ກໍເຂົ້າໃຈເນາະ ສຳລັບຄົນທີ່ວ່າມີລູກສະບາຍ ມີລູກງ່າຍນະ ແຕ່ວ່າໃນອັນຄົນທີ່ແບບວ່າມີລູກຍາກຫັ້ນນະ ມັນເມື່ອຍເດ້ເນາະ. ຂ້ອຍກໍບໍ່ຈັກແນວຊິເວົ້າເລີຍເນາະ. ຈັ່ງໃດກໍຂອບໃຈເບິດທຸກຄົນເນາະ ຂອບອົກຂອບໃຈເບິດທຸກຄົນທີ່ວ່າເຂົ້າມາໃຫ້ກຳລັງໃຈ ທັງຜູ້ຕິດຕາມ ແລ້ວກໍໝູ່ເພື່ອນຢູ່ໃນອັນບ້ານ ຫຼືວ່າໃນໃສກໍແລ້ວແຕ່ເນາະ ທີ່ວ່າມາເຂົ້າມາໃຫ້ກຳລັງໃຈເຮົາ ຂ້ອຍກໍຂອບໃຈຫຼາຍໆເນາະ. ກໍມີແຕ່ເລີ່ມໃໝ່ສູ້ຕໍ່ໄປ. ບັດນີ້ຄືຊິຫ່າງໄປເປັນປີສອງປີພຸ້ນແຫຼະເນາະ ຈັ່ງຊິເລີ່ມເອົາໃໝ່.